ດິນນາບໍ່ມີ. ໄປ ໄປນຳກັນ. ບໍ່ ເຊົາເຕີບພຸ້ນນະ ຢານັ້ນ. ຈັກແລ້ວ. ໂອ້ຍ ເທື່ອໜ້າເຈົ້າຢ່າໄປເດີ. ໂດຍ ເສຍລະ. ໂດຍ. ຄັນລາວຊວນແມ່ບໍ່ໄປ ແລ້ວກໍແມ່ນລາວມີວຽກ ລາວຈັ່ງບໍ່ໄປ ເຮົາກໍບໍ່ໄປຄືກັນ. ຂ້ອຍເມືອກ່ອນຈັ່ງໄປ. ເຈົ້າຄາວຽກກ່ຽວເຂົ້າຍັງບໍ່ທັນແລ້ວເນາະ ຊວນລາວ ລາວກໍບໍ່ທັນໄປແລ້ວ. ນີ້ ນີ້ພີ່ນ້ອງ ພັດຜົວຢູ່ ພັດ ໄປນາກໍ ໄປນາກັບພາຍກະຍັງ ພາຍຕາຕິບເຂົ້າໄປແຕ່ເຊົ້າ ຜົວອີກນຳກົ້ນ. ຈະໄປໄດ້ເດີ ດຽວວັນນີ້ເດີ. ຄັນເຈົ້າຢາກໄປ ເຈົ້າກໍຊວນແມ່ ຄັນແມ່ບໍ່ໄປ ແມ່ນລາວຄາວຽກ ແມ່ນມີວຽກ ເຈົ້າກໍບໍ່ໄປ ກໍຢຸດກ່ອນ ກ່ອນໄປຜູ້ດຽວແມ່ນຢູ່ດອກ ແຕ່ກ່ອນ ມື້ນີ້ເຈົ້າໄປຜູ້ດຽວບໍ່ໄດ້ເດ້. ເຈົ້າຢາກໄປ ເຈົ້າກໍອົດເອົາ ຖ້າໄປໄດ້ເມືອ. ກາບທັກທາຍສະບາຍດີ ສະຫວັດດີຍາມຄ່ຳເດີພີ່ນ້ອງເດີ. ຕັດພາບມາຕອນນີ້ກະຢູ່ເຮືອນຂອງນ້ອງມະນາວ ແຕ່ວ່າຄ່ຳແລ້ວມື້ນີ້ພີ່ນ້ອງ ຄ່ຳຄັກອີ່ຫຼີມື້ນີ້ເນາະ. ມາຮັບຊົມພາບບັນຍາກາດຍາມຄ່ຳເນາະ. ເອົາ ພີ່ນ້ອງເອີຍ ໄປ ດຽວຊິຂຶ້ນໄປຫານ້ອງມະນາວກ່ອນເນາະ ພີ່ນ້ອງເອີຍເນາະ. ມາຕິດຕາມນາງເອກຕໍ່ ວ່ານາງເອກເພິ່ນເຮັດຫຍັງເນາະ ເພິ່ນໄປຫານ້າບ່າວເພິ່ນ ຫາງານໃຫ້ນ້ອງຊາຍເພິ່ນເປັນແນວໃດ ໄດ້ບໍ່ເນາະ ຫຼືວ່າຈັ່ງໃດພີ່ນ້ອງ. ຂຶ້ນໄປເທິງເຮືອນເລີຍກ່ອນ ເພາະວ່າຢູ່ລຸ່ມບໍ່ຢາກຢູ່ ມັນໄດ້ຍຸງຫຼາຍພີ່ນ້ອງເອີຍເນາະ. ມະນາວເອີຍ ບອກແມ່ແດ່ເດີ ຂ້ອຍຊິຂຶ້ນໄປ ໃຫ້ລາວອັນວາງກ່ອນກໍໄດ້ ແລ້ວຈະລົມກັນ ເພາະວ່າລາວລົມກັບອັນລູກສາວລາວມັນດັງພີ່ນ້ອງເອີຍເນາະ ນາງແອມ. ຂໍເວລາເພິ່ນຈັກໜ້ອຍໜຶ່ງເນາະ ພີ່ນ້ອງເນາະ. ຂໍຂັດຈັງຫວະແດ່ເດີ ໜ້ອຍໜຶ່ງເດີ ຂັດຈັງຫວະກ່ອນ ເບິດສາກກ່ອນໜ້ອຍໜຶ່ງ. ໂອ້ ລູກສາວເພິ່ນກໍໂທມາຄູ່ມື້ເນາະ ລູກສາວແອມເພິ່ນນີ້. ເອົາ ນາງເອກ ສະບາຍດີ. ສະບາຍດີ. ຮ້ອນຍາມໜາວເດ້. ໜາວ. ຄ່ຳມາແລ້ວກໍອັດຕູ້ເບິ່ງໂທລະທັດແລ້ວບໍ່? ແມ່ນ. ຍັງເບິ່ງໄດ້ບໍ່ໂທລະທັດນະ? ເບິ່ງໄດ້ຢູ່. ເຫັນໜ້ອຍດຽວ. ເອີ ເຂົ້າໄວ້ຢູ່ນີ້ນຳ ນີ້ນະ ເຂົ້າເພິ່ນໄວ້ຢູ່ນີ້ນຳເນາະ. ກູເຄື່ອງຂອງກໍໄດ້ ໂຫເຮືອ ມີແຕ່ເຄື່ອງແຕ່ຂອງ. ນອນເບິ່ງໂທລະທັດຢູ່ໃນພີ້ແຫຼະເນາະ. ນີ້ພີ່ນ້ອງເອີຍ ປ້າ ເຂົ້າກໍຊິບໍ່ ຄັນຫຼາຍກໍບໍ່ມີບ່ອນໄວ້ນະ ເຂົ້າກໍໄດ້ເນາະ. ເວ້ນບ່ອນດຽວ ຍັງຂັງໜັກ ເວ້ນພຸ້ນແດ່ ເວ້ນເຈນັ້ນແດ່. ເອົາໃຫ້ຊຸເພິ່ນເບິ່ງໂທລະທັດຢູ່ໃນພີ່ນ້ອງເອີຍ. ເຮົາຊິໄປຫຼິ້ນນຳນາງເອກຢູ່ນອກພຸ້ນແຫຼະ. ພຸ້ນນະ ເທິງໆກໍມີແຕ່ໄວ້ເຄື່ອງແດ່ ສາດໝອນ ສາດໄມ້ກໍມີເນາະ. ວ່າຈັ່ງໃດນາງເອກ? ເບິ່ງເດີພີ່ນ້ອງ ນ້ອງມະນາວຕ້ອງນັ່ງຢູ່ມຸມນີ້ມັນຈັ່ງແຈ້ງ. ອັນພໍດີດອກໄຟສ່ອງມາເດ້. ເອີ ກໍເດ້. ໂອ້ຍ ເອົາ ໄປວຽກບໍ່ມື້ນີ້? ສະບາຍດີເດີ. ສະບາຍດີ. ບໍ່ໄດ້ໄປວຽກ ມັນລົມ. ຄິດງໍວ່າຊິໄປນາກໍມັນລົມໂພດ. ລົມແຮງນະ. ລົມແລ້ວກະພີ່ນ້ອງເອີຍ ມັນບໍ່ໄຫວ ມັນໜາວແດ່ ແລ້ວກະ ຢູ່ເຮືອນກະຕີບຶດໆ. ກະໄດ້ເອົາລູກຊ່ອຍເມຍ ອຸ້ມລູກຊ່ອຍເມຍ ກະເລີຍ ຄັນຊິພາລູກຢູ່ນອກກະມັນໜາວ ອີ່ຕົນລູກ ຢ້ານລູກເປັນໄຂ້. ເຈົ້າໄປຢູ່ບໍ່ສານາມື້ນີ້? ໄປ. ບັດຫຼັງຈາກມາພຸ້ນໄປນາເລີຍບໍ່ນະ? ໄປນາເລີຍ. ປ້າ ສາຍຍ່າງອີ່ຫຼີ. ປາດໂທ້ ພີ່ນ້ອງເອີຍເນາະ ຕັ້ງໂພດອີ່ຫຼີອັນນີ້ ບໍ່ເມື່ອຍບໍ່? ກໍເມື່ອຍຢູ່ ອົດເອົາແຫຼະ. ໄດ້ຄວາມວ່າຈັ່ງໃດ ໄປຫານ້າບ່າວ? ໄປກະ ລາວຢູ່ບໍ່? ຖາມກ່ອນ. ຢູ່. ລາວມາແລ້ວແມ່ນບໍ່? ມາແລ້ວ. ເຊື່ອຂ້ອຍໂລດນະ. ມາແຕ່ວັນທີ 18. ຂ້ອຍວ່າຢູ່ ຂ້ອຍເຫັນລາວ ຂ້ອຍວ່າຢູ່. ມາແລ້ວໄປ ຈັກຊິມີງານບໍ່ມີງານ ໄປບາດນີ້ເພິ່ນນະ ໄປຫາເບິ່ງເພິ່ນນະ ຄັນໄປກໍໄປຫາເບິ່ງອີກ. ລາວມາຫຍັງຊະອັນນີ້ນະ? ມາ. ລາວຢ່າແລ້ວບໍ່? ໄປເຮັດບ່ອນເກົ່າແລ້ວ ລາວມາບໍ່? ຢ່າແລ້ວ ໄປບ່ອນເກົ່າແລ້ວ ຄັນໄປຊິໄປຫາບ່ອນໃໝ່ອີກພຸ້ນນະ. ໄປບ່ອນເກົ່າຫັ້ນ ງານອັນດູແລບ້ານພຸ້ນນະ ດູແລບ້ານໃຫ້ເພິ່ນ ກວດບ້ານກວດເຮືອນໃຫ້ເພິ່ນ ແມ່ນຄືງານບ້ານນີ້ເພິ່ນນະ. ໄດ້ເປັນຫຍັງ ເງິນເດືອນບໍ່ດີບໍ່? ເງິນເດືອນກໍດີຢູ່ ຫາກອັນເພິ່ນໄໝໄປທາງແຫຼະ ເພິ່ນກັກໄປທາງແຫຼະ ເສຍ 20,000 ວ່າ. ເອົາເລີຍ ໃຜກັກອັນນະ ໃຜໄໝນະ? ຕຳຫຼວດບໍ່? ຕຳຫຼວດ ຕຳຫຼວດໄປບ່ອນເພິ່ນຢູ່ນະ. ວ່າເປັນຕາຢ້ານແທ້ ນາຍຈ້າງບໍ່ໄດ້ປົກປ້ອງບໍ່ຊະ? ບໍ່ລະວະ ຈັ່ງເສຍ ເລື່ອງຫຍັງ ເສຍແລ້ວກໍມາເລີຍ. ບໍ່ແມ່ນ ແມ່ນຢູ່ບໍ່ຕຳຫຼວດເນາະ? ຫຼາຍອັນຫຼາຍແນວເດ້ພີ່ນ້ອງເອີຍ ຢູ່ໄທຊ້ຳ ປອມແປງກໍມີເດ້ ເທື່ອຕົວະ ຮູ້ວ່າຄົນລາວເຮັດປອມໂຕເປັນຕຳຫຼວດໄປຈັກແຫຼະ ຄູ່ຂີ່ເອົາໄດ້ເຮີ້ຍ. ປ້າລາວຢາກແກງຜັກຂີ້ເຫຼັກກິນຫຍັງເນາະ. ຈັກວ່າຊິເຮັດຫຍັງ? ເຈົ້າຊິເຈົ້າແກງຜັກຂີ້ເຫຼັກບໍ່? ບໍ່. ມີໃບມັນບໍ່? ມີ ເອົາມື້ອື່ນພຸ້ນລະ ຈະເອົາມາໃຫ້. ເອົາມື້ອື່ນກ່ອນ. ເອີ ມື້ອື່ນ. ໄປເອົາດຽວນີ້ບໍ່ໄດ້ບໍ່? ມື້ໃດ? ມື້ກໍໄດ້ຢູ່ລະວະເອີຍ ເພື່ອອ້າຍເນາະ ເພື່ອ ແລ້ວວັນນີ້ຊິໄດ້ໄປໃໝ່ ຍັງບໍ່ຮູ້ມື້ໄປ. ຍັງບໍ່ຮູ້ມື້ໄປ ຈັກຊິໄປມື້ໃດ ຍັງໄຄຢູ່. ຄັນໄປຊິຊວນໝໍເຕີໄປນຳບໍ່ບັດນີ້? ໃຫ້ເອົາໝໍເຕີໄປເລີຍບໍ່? ຈັກຊວນ ຈັກບໍ່ຊວນ ລາວບໍ່ໄດ້ບອກວ່າຊິຊວນ. ອາດຈະບໍ່ໄດ້ບອກບໍ່ ຄັນໄປເອົາໄປນຳແດ່ເຕີ ນ້ອງເຮົາຈະໄປນຳເຈົ້າຢູ່ ບໍ່ໄດ້ບອກບໍ່? ບອກເພິ່ນກໍ ເຮົາບໍ່ເວົ້າ ເຊີຍຢູ່. ເຊີຍຢູ່. ເພິ່ນບໍ່ຊວນນະ. ສະຫຼຸບແລ້ວເພິ່ນບໍ່ຢາກຊວນໄປບໍ່? ຫຼືວ່າ ເພິ່ນບໍ່ໄດ້ເວົ້າອີ່ໃດ. ແລ້ວເຈົ້າເວົ້າຢູ່ບໍ່? ເວົ້າຢູ່. ວ່າໝໍເຕີຢາກໄປນຳເຈົ້ານັ້ນ ເວົ້າຢູ່ບໍ່? ເວົ້າຢູ່. ຢ້ານວ່າບໍ່ໄດ້ເວົ້າ ໄດ້ວ່າເພິ່ນບໍ່ເວົ້າໄດ້ ເພິ່ນໄດ້ຍິນແຕ່ຄລິບເພິ່ນຮ້າຍເດ້. ຄັນວ່າເວົ້າໄປກະແລ້ວໄປດອກ. ຄືວ່າຖ້າໄປພ້ອມເຕັງພຸ້ນແລ້ວພຸ້ນນະ. ເອີ ແຕ່ວ່າໄປຊັ້ນແຫຼະ ກະແທ້ກະລາວເວົ້າເດ້ ນັ້ນແຫຼະ ລາວຊິເອົາໄປພ້ອມ. ບັດໄປຈັກແລ້ວ ບັດໄປຫຼາຍເທື່ອໄດ໋. ເອີ ຫຼາຍເທື່ອແລ້ວນະ ໄປບໍ່ຊວນນະ. ເອີ ເວົ້າວ່າຊິເອົາໄປ ບັດໄປນະຕິ ບັດໄປ ໄປໂລດນະ ບັດໄປລະໄປໂລດ ໄປໂລດນະ. ອັນຄັນເຮົາໄປຖາມນະວ່າຊິເອົາໄປນຳຢູ່. ເວົ້າຢູ່ ບັດໄປຊວນດອກ ບັດໄປ ໄປເລີຍນະ. ເນາະ ຫຼາຍເທື່ອແລ້ວ. ບໍ່ວ່າເດ້ ເທື່ອເດ້ ບໍ່ໄດ້ຄອງເດ້ ຄັນຜູ້ນີ້ເວົ້າ. ຄັນບໍ່ໄດ້ຄອງຕິ ບໍ່ໄດ້ຄອງ ຄັນວ່າບໍ່ພີ່ອ້າຍເພິ່ນເນາະ ຄັນລາວເວົ້າ ອັນບໍ່ຫັ້ນ ບັດໂທມາໃສ່ປ້າວ່າ ໃຜວ່າກູບໍ່ຊວນ ເພິ່ນວ່າ ກູຊິຕີປາກມັນ ເພິ່ນວ່າ ມາຕີບໍ່ໄດ້ວ່າ ຕົວເອງບໍ່ຊວນວ່າ ໄປສັ່ງຮອດມື້ໄປຈັ່ງເຕີໄປໄດ້ ມື້ນີ້ໄດ້ໄປບໍ່ ໄປສັ່ງມັນຊິທັນວ່າ ແຕ່ເພື່ອແຕ່ງເຄື່ອງແຕ່ງຂອງວ່າ. ຟັງເບິ່ງບັດນີ້ເນາະ ຍັງບໍ່ນັ້ນເນາະ. ຄັນຄືພີ່ອ້າຍເພິ່ນນີ້ ພີ່ອ້າຍລາວເວົ້າວ່າບໍ່ໄດ້ຄືບໍ່ໄດ້ໂລດລາວ. ແລ້ວໂທໄປໃສ່ປ້ານວນວ່າ ໃຜເວົ້າຫັ້ນນະ ວ່າກູບໍ່ຊວນ ແມ່ນກູຊິຕີປາກ ມຶງມາຕີແລ້ວ ວ່າກັບມຶງຕາຍຄັກ ກູຄືບໍ່ກີ້. ສະແດງວ່າລາວກໍເບິ່ງຄລິບຄືກັນເນາະ ລາວຈັ່ງອັນນັ້ນ ຫຼືວ່າລາວກໍໄດ້ຫຼາຍຄົນເວົ້າໄປຈັກເນາະ ຫາກກໍບໍ່ໄດ້ຊວນອີ່ຫຼີເນາະ ເຮັດໄດ້ຊະ. ຊວນນີ້ ແລ້ວປ້ານວນບໍ່ແມ່ນຊວນວ່າ ຮອດມື້ໄປຈຶ່ງອັດສຽງມາໃສ່ຫຼານ ເຕີໄປມື້ນີ້ໄດ້ບໍ່ໄປນຳບໍ່ ມັນກໍບໍ່ທັນແຫຼະ ເພື່ອຊື້ຫັ້ນຊື້ນີ້ເນາະ. ລາວບໍ່ໄດ້ມາບອກບໍ່ ຊະກາງຄືນມາຫຍັງນີ້? ບໍ່ໄດ້ບອກ. ບອກໄດ້ສອງມື້ສາມມື້. ຕຽມແດ່ເນາະ ຄືຕຽມຊື້ຫັ້ນຊື້ນີ້. ສົມມຸດວ່າມື້ຮືເດີຊິໄປຊີ້ເນາະ ສະບູຢາສີຟັນເນາະ ບອກສີຟັນເປັນຫັ້ນ ຜ້າຫົ່ມຜ້າແພ ແລ້ວເນາະ ແລ້ວເຄື່ອງໃຊ້ເຄື່ອງສອຍແລ້ວເພິ່ນຊື້. ບໍ່ ລາວບໍ່ໄດ້ຮ້າຍບໍ່ ຊະໄປຫາລາວຫວ່າງເວັນ? ບໍ່. ຢ້ານວ່າໃຜເວົ້າວ່າກູບໍ່ຊວນກູ ລາວກໍຫາເຂົ້າຫານ້ຳໃຫ້ກິນຢູ່. ຢ້ານວ່າຄືແມ່ເຈົ້າ ໃຜເວົ້າກູບໍ່ຊວນ ກູຕີປາກໄດ້ ເພາະວ່າ ຫ້ວຍ ໄວເປັນປົບໄດ້ມາແລ້ວ. ດິນໝູ່ຖາມວ່າມີໄປຫາເງິນ ບໍ່ໄດ້ຊວນຫຼານ ບໍ່ໄດ້ຊວນວ່າ ຮອດມື້ໄປຈັ່ງເວົ້າຊວນເນາະ. ໂທວ່າ ມັນກໍບໍ່ທັນແລ້ວວ່າ. ແຕ່ວ່າມັນໂທໃສ່ປ້າຜູ້ນັ້ນວ່າ ໂອ້ຍ ກູຊວນ ວ່າກູບໍ່ຊວນ ກູຊິຕີປາກ ມັນມາຕີໂລດແລ້ວວ່າ ມັນຢ້ານໝ້ອຍຢູ່ວ່າ. ນະ ຕີປາກຜູ້ນັ້ນມັນຕາຍຄາຄຸກວ່າ ເນາະ. ອັນນີ້ນະ ເວົ້າຫຼາຍກໍຜິດກັນພີ່ນ້ອງເອີຍ. ເຮັດໄດ້ມີແຕ່ວ່າມະນາວກໍໄປເວົ້າໄປບອກແຫຼະ ລາວກໍວ່າຊິຊວນຢູ່ ຄັນລາວບໍ່ຊວນນະກໍຢ່າ ບັດນີ້ບໍ່ໄປຫາເດ້ເຮີ້ຍ. ຫຼາຍເທື່ອແຫຼະ ອາຍເດ້ ເຮົາຮູ້ຈັກອາຍເດ້ບັດນີ້ເຮີ້ຍ. ຄັນໝູ່ຊິຊວນເຮົາກໍຊວນແລ້ວເຮີ້ຍເວາະ. ເຮົາບໍ່ຈັກອາຍ ຄືຜູ້ນີ້ແຫຼະ ເວັນນີ້ກໍສັກຢາໃຫ້ເພິ່ນເນາະ ເຊົ້ານີ້ ເຂັມຢາແຄບາລອນເຂັມໜຶ່ງ ມີແຮງນະ ໄປຫາຕິ. ມີແຮງ ແລ້ວຍ່າງລົງທາງຫ້ອງເພິ່ນ ຄູຕິ່ງໄປເສີຍເດ້ ແມ່ຫ້ອງກຳລັງບໍ່ໄດ້ໂສດໃນຊຸດ ເພິ່ນວ່າຊິໄປຫານ້າບ່າວ ເພິ່ນວ່າ ຖາມວ່າ ອັນ ມີງານບໍ່ວະ? ປ້າດວງມີລົງ ເມຍລົງຄຳວ່າ ຕາຍ ຊິບໍ່ຫາຄຳແຕ່ເກົ່າ ຊິແລ້ວ ຫ້ອງບໍ່ໄດ້ຕອບ. ຊິເດີພີ່ນ້ອງເດີ ທີ່ໄດ້ເຫັນບໍ່? ຕູ້ສິດກະຖາມວ່ານ້ອງມະນາວນີ້ເຊົາ 100% ບໍ່ ກະມັນກະບໍ່ຮູ້ໄດ໋ ມັນເປັນແບບ ຫ້ອງບໍ່ໄດ້ນັ້ນ ບໍ່ໄດ້ຕອບເຮົາໄດ້ ຍ່າງດືໆໄປໄດ້ ຍ່າງໄວຊ່ຳເລີຍ ເຢັນມາເຈົ້າໄປລັດທາງນີ້ ອາຄຳລັດຈັກອີກວ່າ. ມັນເປັນແບບວ່າ ມີ FC ຄອມເມັນຢູ່ ຫຼືພໍ່ຕູ້ສິດກໍເວົ້າຢູ່ເດ້ ແບບລາວນີ້ຕ້ອງໃຫ້ຜົວຢູ່ນຳ. ຕາມັນເດືອດພຸ້ນເດືອດພີ້ ນັ້ນເບິ່ງເຮົານີ້ ມັນສັກຢາເມື່ອຍບໍ່ ເມື່ອຍ ເມື່ອຍສັກຢາຂີ້ໄຂ້ເຂັມໜຶ່ງ ຢາມີແຮງເຂັມໜຶ່ງ. ສັກແລ້ວໄປໜ້າພາຍລູກກະຕາເບັ່ງໆໄປຊື່ ໂອ້ໂຫ ພໍແຮງແລ້ວຜົວ ຢາຍຍ່າງ ປ້າດວງ ຮູ້ຂ່າວຜົວເພິ່ນຊິອຸກໃຈ ໃຜນະຕິ. ເຖິງວ່າເຖົ້າແລ້ວ. ໂອ້ ມີສັນຍານ ຜົວຢູ່ນຳ ກໍຄື ຄືແນ່ເນາະ ໄປນຳກັນ ມານຳກັນ ຢູ່ນຳກັນ ເປັນຄູ່ເນາະ. ງຶດຢູ່ ໄປຫຼິ້ນນາບໍ່ມີ ໄປນຳກັນ. ອັນນີ້ບັດແມ່ວ່າພາ ຜົວບອກວ່າບໍ່ໃຫ້ໄປ ຍັງໄປຢູ່ ບໍ່ໃຫ້ໄປທຸກທີ່ໄປ ຄັນແມ່ບອກຢ່າໄດ້ຢ່າແຫຼະ. ລາວບໍ່ໃຫ້ໄປ ກໍຍັງວ່າກັນໄປນະ ໄປກັບລາວ ຊວນລາວໄປ ຊວນລາວບໍ່ໄປ ຕ້ອງໄປດອກ ລາວບໍ່ໄປກໍບໍ່ໄປແລ້ວ ລາວຄາວຽກ ຍາມໄຮ່ຍາມນາເນາະ. ເຮົາກໍບໍ່ໄປ ຄາວຽກ ກ່ຽວເຂົ້າຍັງບໍ່ໄດ້ແລ້ວ ແລ້ວພາກັນກ່ຽວເວັນນີ້ກັບໝໍເຕີ ປົບກ່ຽວເຂົ້າ. ສັກຢູ່ລະວ່າຢາເດືອນກີ້ນີ້ ສັກ ວັນທີ 16 ນີ້ ໄປນຳຢູ່ລະວ່າ ໄປ ສັກຄັກແນ່ຕິ. ຢ່າປະຢາເດ້ ສັກເຮືອນນີ້ນະ ເຮືອນລຸງບາດນີ້ ມື້ນະ. ຜົວບອກເບິ່ງດູ ບອກເບິ່ງດູ ເອົາເມຍນະ ບອກເບິ່ງດູ. ບໍ່ ສັກແລ້ວພຸ້ນນະ ຢານະ ສັກແລ້ວ. ໂອ້ຍ ເທື່ອໜ້າເຈົ້າຢ່າໄປເດີ. ໂດຍ ເສຍລະ ໂດຍ ຄັນລາວຊວນແມ່ບໍ່ໄປ ແລ້ວກໍແມ່ນລາວມີວຽກ ລາວຈັ່ງບໍ່ໄປ ເຮົາກໍບໍ່ໄປຄືກັນ. ອ້າຍກໍເຫັນເພິ່ນຍ່າງວັບໆ ເກືອບກາຍໜ້າເຮືອນ ດຶງໄວ້ເຊົ້ານີ້ ມາເມື່ອຍ ນອນເຊົ້າເມື່ອຍ ຄວັກເອົາມື້ເຊົ້ານີ້ ຢ່າໄປວ່າ ເບິ່ງຄລິບ ຊິໄປໃສບອກກ່ອນວ່າ ຕູ້ຊິດຖາມວ່າ ຕູ້ຊິດວ່າໄປໃສມີວຽກເພິ່ນວ່າ ຜົວເຈົ້າກໍຝາກນຳຂ້ອຍໄດ໋ ກັບແມ່ເຈົ້າໄດ໋ເບິ່ງ ລາວຍັງໄປເຮັດງານໄກ ລາວກໍເປັນຫ່ວງໄດ໋ເມຍລາວອະ. ຜົວມາໃຄນອກຕາມຫຼັງ ອົດເອົາກ່ອນ ຄັນຢາກໄປຫັ້ນ ຍິນແລ້ວບໍ່ລາວບອກນະ ຂ້ອຍເມືອກ່ອນຈຶ່ງໄປ. ບໍ່ໄດ້ຍິນໄດ້ ຊ່ອງແມ່ມັນຈັ່ງວ່າຮ້າຍວ່າເກັ່ງວ່າ ຄົນເຈົ້າຄາວຽກກ່ຽວເຂົ້າຍັງບໍ່ທັນແລ້ວເນາະ ຊວນລາວ ລາວກໍບໍ່ທັນໄປແລ້ວ. ຫາກໍເລີກງານບໍ່ລາວນະ ຖາມລາວດູ. ຫາກໍເລີກງານບໍ່ເຈົ້ານະ? ເຮັດພໍ່ວານນີ້ກໍຢຸດ ເອີ ຢຸດ ບໍ່ໄດ້ເຮັດງານ ຢຸດອັນວັນ ອີຫຍັງກໍວັນຄັດຕະເລີກບໍ່ ແມ່ນຫຍັງ ຢຸດ ວັນສຳຄັນຂອງປະເທດໄທບໍ່? ບໍ່ສັ່ງນີ້ເດ້ ວັນພໍ່ວັນແມ່ເພິ່ນບໍ່ມື້ນີ້? ວັນສຳຄັນນະ ສັນຍານມັນລົ້ມເນາະ ເຫັນ FC ຄອມເມັນຢູ່ ບໍ່ ເນັດທາງລາວພຸ້ນ ອັນນີ້ນະ ບໍ່ແມ່ນທາງເຮົາດອກ ທາງເຮົານັ້ນເນັດດີຢູ່. ສັກຢາດີໄຂ້ໃຫ້ບໍ່? ໂອ້ ດີໄຂ້ເຂັມໜຶ່ງເຊົ້ານີ້ ສັກນຳມັນ ນັ້ນນະ ສາວພິດສະໄໝ ຖ່າຍຄລິບຢູ່ເດ້ ບອກຜົວແລ້ວນີ້ ເຫັນບໍ່? ມອນນະວ່າ ສາວມອນເນາະ ບອກຜົວແດ່ ຖ່າຍຄລິບຢູ່ເດີຕອນນີ້ນະ. ບໍ່ໄດ້ບອກນະ ຫູອຶ້ງຊື່ເດ້ ບອກ ຊິບອກຢູ່ ບອກໄດ້ ຍັງບໍ່ມີສັນຍານນະ ຍັງບໍ່ ອໍ ອ້າຍບອກອັນໃດ ເວລາຖ່າຍຄລິບເວົ້າແນວໃດ? ໂດຍ ມີຫຍັງ? ຖ່າຍຄລິບຢູ່ເດ້ດຽວນີ້ ແນ່ ຫັ້ນຜົວຢູ່ບັດໃຊ່ນີ້ເນາະ ໃຊ່ນີ້ນີ້ພີ່ນ້ອງ ພັດຜົວຢູ່ພັດ ໄປນາ ໄປນາກະພາຍກະຍັງ ພາຍຕາຕິບເຂົ້າໄປແຕ່ເຊົ້າ ຜົວອີກນຳກົ້ນ ຂຶ້ນມາແຕ່ໃສ່ບາດຍັງນອນໂຄລຢູ່ຕຸຊິດ ບັດຢູ່ຜູ້ດຽວນັ້ນຕິ ບອກໃຫ້ໄປນາ ໄປນາແລ້ວບັດໄປນອນຄືເກົ່າ ແມ່ບັດລຸກແລ້ວ ຄັນຊິໄປໄດ້ມັນແລ້ວນະວ່າ ໄຮ່ໜຶ່ງຊິເປັນ 10 ມື້ພຸ້ນບໍ່ວະ ຜົວຢູ່ກ່ຽວເຂົ້າກະ ຄັນຜົວບໍ່ເຊົາກະແມ່ນຊິເຊົາ ແມ່ນຊິຂຶ້ນແຕ່ໄຮ່ນາບໍ່ ຢາກໃຫ້ຜົວຢູ່ນຳບໍ່ ຜົວໄປຫາເງິນຢູ່ ບໍ່ຈື່ບໍ່ ຜົວບອກຕອນຜົວຊິຂຶ້ນລົດ ຜົວເວົ້າແນວໃດ ກະເວົ້າຢູ່ນະ ຢາກໄປ ໄປຄັກແນ່ຢູ່ຕິ ມັນຫາກຢາກໄປ ຜົວບອກແນວໃດ ເວົ້າຄືນດູ ຜົວບອກຕອນຊິຂຶ້ນລົດເມນະ ຕອນໄປສົ່ງນະ ເພາະວ່າບໍ່ໃຫ້ໄປ ໄປຕິ ໄປກະຖ້າແລ້ວວຽກແລ້ວງານ ຊວນແມ່ໄປ ບອກໃໝ່ແດ່ເດີ ເມຍໃຜນີ້ເດີ ຜູ້ເປັນຜົວກໍໄດ້ ໂດຍ ດຽວຊິບອກໃໝ່ ຫາກບໍ່ໄດ້ໄປທົ່ວທີບດອກ ໄປກໍໄດ້ ໄປນານ້າບ່າວເພິ່ນນັ້ນແຫຼະ ນາອີອອນອີແອນ ເຈົ້າຈະໄປໄດ້ເດີ ດຽວວັນນີ້ເດີ ຄັນເຈົ້າຢາກໄປ ເຈົ້າກໍຊວນແມ່ ຄັນແມ່ບໍ່ໄປ ແມ່ນລາວຄາວຽກ ແມ່ນມີວຽກ ເຈົ້າກໍບໍ່ໄປ ກໍຢຸດກ່ອນ ໂຕບໍ່ໄດ້ແມ່ນເປັນໂສດທີ່ຄືແຕ່ເກົ່າແລ້ວໃດ ມີຜົວແລ້ວໃດ ອ້າຍຊິບອກໃຫ້ ຄືອ້າຍແຕ່ກີ້ນີ້ ຄືຂ້ອຍແຕ່ກີ້ນີ້ ເວົ້າພື້ນວ່າພີ່ນ້ອງເອີຍ ເຕະບານກະ 10 ໂມງຈັ່ງຮອດເຮືອນ ເຕະບານແລ້ວກໍຊຸມແຊວກັບໝູ່ຄູ່ຕໍ່ ກິນເຫຼົ້າກິນເບຍຕໍ່ ຫາບໍ່ໄດ້ມີລູກມີເມຍ ແຕ່ກ່ອນແມ່ນຢູ່ດອກ ແຕ່ກ່ອນ ດຽວນີ້ຕີງຮອດບໍ່ໄດ້ ດຽວນີ້ນະ ບັດນີ້ເຈົ້າໄປຜູ້ດຽວບໍ່ໄດ້ເດ້ບັດນີ້ ຍິນບໍ່? ຜົວເຈົ້າຊິວ່າເຈົ້າມີຜູ້ບ່າວອີກເດ້ ນັດຜູ້ບ່າວໄວ້ເດີ ແມ່ນບໍ່? ເອົ້າ ໂອ້ຍ ຫາເນັດກະຊ້າ ໄປເດ້ ຜົວບັດແຮງຮອດບໍ່ຢາກໄປ ຫາກລາວຊິບໍ່ຄິດດອກພີ່ນ້ອງເອີຍ ລາວຊິເປັນຫ່ວງຢ້ານພະຍາດເພິ່ນຄືນນັ້ນແຫຼະ ມາແລ້ວບໍ່ເນັດ? ແຕ່ກ່ອນໄປຜູ້ດຽວແມ່ນຢູ່ດອກ ແຕ່ກ່ອນ ດຽວນີ້ເຈົ້າໄປຜູ້ດຽວບໍ່ໄດ້ເດ້. ຍິນບໍ່ຜົວເວົ້າ? ຍິນ. ອົດເອົາເດ້ ຖ້າຜົວມາພຸ້ນແຫຼະ. ເຈົ້າຢາກໄປເຈົ້າກໍອົດເອົາ ຖ້າໄປໄດ້ເມືອ. ໃຫ້ວ່າໄປກໍໄປກັບແມ່ ຜົວບອກຢູ່ເດ້. ແມ່ບໍ່ພາໄປແລ້ວກໍຢ່າແຫຼະເດີ ບັດນີ້ເດີ. ໂດຍ. ນັບແຕ່ນີ້ຕໍ່ໄປເດີ. ໂດຍ. ໄປກ່ຽວເຂົ້າພຸ້ນ ຊ່ຳວ່າອັນມີແຮງກະເອົາແຮງຍ່າງໄປຮອດນາບໍ່ມີ ກັບບ້ານກ່ຽວເຂົ້າໄດ້ຫຼາຍໄຮ່ເຕີບເດ້ ໄຮ່ຍາວເຕີບ ກວ່າອີກໄດ້ໄປຍ່າງໄປນານະ ອັນບໍ່ເກດເອີຍ ກາຍເຮືອນຂ້ອຍອີກເວາະ ເຈົ້າວ່າມັນໃກ້ບໍ່? ຈົນຮອດເຮືອນເອື້ອຍໄວພຸ້ນຕິ. ໂອ້ຍ ຈົນຊິຮອດເດີ່ນແປນ. ໂອ້ຍ ອົດເອົາກ່ອນນາ ຍັງບໍ່ລົດດອກ. ຄັນຜົວ ຕອນຢູ່ກັບຜົວໂລດ ໃຫ້ຄືຄົນເນາະ ຄືຄົນຄັກແນ່. ໄປໃສແລ້ວ ເຂົ້າຜົວນະ ບໍ່ມີວຽກກະນອນຕິ ເອົາມີວຽກກະໄດ້ ພັກວຽກກະນອນ. ຕອນຜົວຢູ່ບໍ່ໄດ້ຄິດຢາກໄປໃສບໍ່? ບໍ່. ມັນເປັນຈັ່ງໃດ ຄິດຮອດຜົວບໍ່? ມັນຄືຢາກໄປອີກ ຮະ? ກະບໍ່ໄດ້ ນັ້ນປານໃດ ໄປໄດ້ຫຼາຍອັນຫຼາຍແນວໄດ໋ ໄປຜູ້ດຽວ ຜີສາງນາງໄມ້ ຂອງຕາເຮົາບໍ່ເຫັນກະຢ້ານໄດ໋ເຮີ້ຍ ໄປຕົວທີບ. ຢາກໄປອົດເອົາສາກ່ອນ ເມືອຈັ່ງຊິພາໄປ. ໄປຄັກໆໂລດ. ເຂົ້າປ່າຫາໜໍ່ໄມ້ພຸ້ນເນາະ. ພຸ້ນແຫຼ້ວ. ແນວຊິໄດ້ກິນ. ໄປ ບາງເທື່ອເຮົາໄປ ແມ່ນຢູ່ ພີ່ນ້ອງກະໄປດຸຫຼາຍ ເພິ່ນກະບໍ່ມັກເດ້ ມະນາວເອີຍ. ຕ້ອງເບິ່ງວ່າເພິ່ນຢາກໃຫ້ເຮົາໄປຫາເພິ່ນຢູ່ບໍ່. ສັງເກດນຳ. ໄປຫາເພິ່ນດູຫຼາຍຢູ່ນະ ເພິ່ນກໍວ່າ ໂອ້ຍ ຈັກມາຫຍັງດີເລີ ວ່າແລ້ວ. ຄັນເພິ່ນຢາກໄປຫາ ເພິ່ນກໍສັ່ງຕົວະ ເພິ່ນກໍສັ່ງນຳຜູ້ນັ້ນຜູ້ນີ້ ແຕ່ຄັນວ່າເພິ່ນບໍ່ໄດ້ໂທ. ແມ່ນ ເພິ່ນກໍຊິບອກແຫຼະເນາະ ໄປຫາແດ່ເນາະ. ແມ່ນ. ວ່າຊິຢູ່ຈັກ 2 ເດືອນ ຫຼືວ່າໄດ້ 3 ເດືອນກໍດີ ຊິຮອດບໍ່ຈັ່ງຊີ້. ຜົວເປັນຫ່ວງໄດ໋ບາດນີ້ ແມ່ກໍຢ້ານລາວເມື່ອຍ ລາວເມື່ອຍລາວກໍບໍ່ຢາກໄປເດ້ ກ່ຽວເຂົ້າເມື່ອຍບໍ່ເມື່ອຍ ຊິຍັງຊິຊວນລາວໄປພຸ້ນເດ້. ຄັນວ່າງວຽກກໍຖາມລາວກ່ອນ ຄັນຢາກໄປ ເມື່ອຍບໍ່ ພາໄປແດ່ ໄປຫັ້ນໄປນີ້ ຄັນວ່າເມື່ອຍ ເມື່ອຍກໍບໍ່ໄປ ກໍຖ້າໃຫ້ເພິ່ນເຊົາເມື່ອຍ ມີເຫື່ອມີແຮງ ເພິ່ນພາໄປຈັ່ງໄປ. ແຕ່ກ່ອນແມ່ນເວີຍ ແຕ່ກ່ອນ ບໍ່ວ່າເຈົ້າຊິຍ່າງ ເຈົ້າຊິແລ່ນກໍໄດ້. ດຽວນີ້ບໍ່ໄປແຫຼະ ໄປຜູ້ດຽວ ຜູ້ດຽວບໍ່ຄື. ບັດຂ້ອຍເມືອຫາເຈົ້າ ຂ້ອຍໄປຜູ້ດຽວ ເຈົ້າ ຜູ້ດຽວ ເຈົ້າຖືຫົວຢ່າງດຽວແມ່ກໍ ມີຫຼາຍຢ່າງເດີທີ່ລາວບໍ່ໄປ ບໍ່ແມ່ນວ່າລາວບໍ່ຢາກພາໄປດອກແມ່ນ ເທື່ອເຮົາກໍອາຍຄູ່ອາຍຄົນເດ້ ບໍ່ມີວຽກພັດຍ່າງລົວບ້ານເນາະ ຍ່າງບໍ່ມີວຽກຊັ້ນຕິ ລາວກໍຜູ້ໃຫຍ່ຜູ້ໜຶ່ງ ຜູ້ເຖົ້າຜູ້ໜຶ່ງ ນີ້ຫັ້ນນະ ຍ່າງນຳກົ້ນລູກອີກເດ້ຫັ້ນນະ ເພາະວ່າຫັ້ນໄປນຳ ເພາະວ່າໂຕກໍຕ້ອງຕັ້ງສະຕິ ເຂົາກໍບອກຂ້ອຍວ່າຂ້ອຍບໍ່ເບິ່ງບໍ່ແຍງແລ້ວ ປະໃຫ້ໄປຜູ້ດຽວຜູ້ດຽວ ເພິ່ນບອກຈັ່ງໃດກໍຄືໃດ ຄັນຈະໄປຜູ້ດຽວ. ຄືຊັ້ນນະ ຄັນໄປຫ້ອງໃຫຍ່ເທົ່າ ທີ່ວ່າຄືຢາກໄປຫັ້ນຢາກໄປນີ້ເຊົາໂລດ ຢ່າເດີ ບັດນີ້ເດີ ເຢັນວ່າລົງ ເຈົ້າກໍລັດທາງນີ້ອາຄ່ຳພຸ້ນເນາະ ແລ້ວມັນບໍ່ທັນມັນວ່າ ມັນເມືອມັນຢາກບໍ່ແວ່ເຮືອນໄປເລີຍນະວ່າ ປ້າດວງມາເປັນຕາຊັງແທ້ອາຄ່ຳນະ ໄປກໍໄປໃຫ້ມີ ໄປກໍໄປໃຫ້ມີອັນຫຼັກມີແຫຼ່ງ ບໍ່ໃຫ້ເຮັດຄືເກົ່າ ຟັງໂລດອ້າຍເວົ້າ ບໍ່ຟັງນີ້ອ້າຍ ຄັນເຈົ້າບໍ່ຟັງອ້າຍໄດ້ຊິໄປເອງບາດ ເອີ້ນນຳຫຼັງ ເອີ້ນນຳຫຼັງກໍບໍ່ໄດ້ຍິນເດ້ບາດນີ້ເດີ ຟັງຢູ່ ຟັງໂລດເວລາບອກ ແມ່ນວ່າບໍ່ໃຫ້ໄປ ຖ້າແມ່ລາວວ່າວ່າງ ຫຼືວ່າແລ້ວແດ່ນານີ້ ພັກຜ່ອນ ກ່ຽວເຂົ້າ ເກັບເຂົ້າເກັບນ້ຳແລ້ວ ເອົາໄວ້ກູປູກວຽກພິກກ່ອນ ກູປູກພິກກ່ອນ ໄປກ່ຽວຈັກໜ້ອຍກໍແລ້ວດອກ ໄດ້ດອກຊອງລາວນະວ່າ ໄປບັດຍ່າງອອກໄປນາບັດມາເດ້ ໄປຊິໄດ້ຫຼິ້ນນຳເຂົາຢູ່ ໄປເຂົາກໍກ່ຽວເຂົ້າຄືກັນ ເຂົາກໍໄດ້ ກ່ຽວຢູ່ ເນາະ ແຕ່ບໍ່ແມ່ນຍາມນາ ກໍຍາມແລ້ງກໍເຮັດໄດ້ ກໍບໍ່ຢາກໃຫ້ໄປຫຼິ້ນພຸ້ນແຫຼະ ບໍ່ມີວຽກກໍປູກຜັກປູກຫຍ້າຢູ່ໄຮ່ຢູ່ນາ ອ້າຍບອກຢູ່ ພີ່ນ້ອງເອີຍເນາະ ຫຼືວ່າຫົວລົມອອກບໍ່? ເປັນຫົວລົມອອກບໍ່? ຫົວລົມອອກມັນໂລດ ມັນໂລດຢາກໄປບໍ່ ຫຼືວ່າແນວໃດ? ຂ້ອຍນີ້ຫົວລົມອອກ ຂ້ອຍຄືຢາກນອນຕຸ້ມຜ້າຫົ່ມແທ້ ໜາວເນາະ ໜາວແທ້ເນາະ ໂອ້ຍ ວ່າຝົນຊິຕົກແທ້ ມັນລົມໄດ້ເນາະ ເຂົາເວົ້າຂ່າວ ໃນມຸມຜົວເຂົາກໍຄິດແບບໜຶ່ງອີກໄດ໋ ເມຍຍ່າງໄປທົ່ວທີບ ຜູ້ແສບຜູ້ຊາຍເດ້ ຮອດບໍ່? ຕ້ອງໄປ ຄິດຮອດຢູ່ ຄິດຮອດ ຄິດຮອດກໍບໍ່ໄປແລ້ວເວີຍ ບໍ່ຄືແລ້ວ ຄິດຮອດກໍໄດ້ ຄິດຮອດຜົວ ຂ້ອຍຊິໄປເລື້ອຍໆ ບໍ່ເປັນແລ້ວ. ຂ້ອຍຊິບໍ່ໃຫ້ ຢູ່ເຮືອນເດີເວີຍ ຄິດຮອດກໍໄດ້ ບອກຜົວດູ ຕໍ່ ນັບແຕ່ນີ້ຕໍ່ໄປນະ ບອກນະແມ່ ນັບແຕ່ນີ້ຕໍ່ໄປຂ້ອຍຊິບໍ່ໄປດອກ ໄປກໍຊິຊວນແມ່ໄປ. ຄັນແມ່ບໍ່ໄປເດ້ຊະ ແມ່ບໍ່ໄປກໍຊິບໍ່ໄປບາດ. ເອີ ເອົາ ແລ້ວຄັນແມ່ບໍ່ໄປ ຂ້ອຍກໍແລ່ນເລີຍ ບໍ່ເອົາເດ້. ວ່າອີກແລ້ວເວົ້າ. ມັນ ກໍບໍ່ໄປເລີຍເວີຍ ເຊົ້າຈັ່ງໄປເລີຍບາດ. ອົດໃຫ້ຂ້ອຍແດ່ຈັກເດືອນ ສອງສາມເດືອນ 3 ເດືອນເນາະ. ຢ່າໃຫ້ຈະວ່ານັ້ນ ໃຫ້ລາວຕັ້ງໄປຫາເງິນເດ້ ໃຫ້ລາວມີເລື່ອງຄິດແໝ. ກໍໃຫ້ກຳລັງໃຈຂ້ອຍແດ່. ຢູ່ເຮືອນຢູ່ຊານເດ້ ເມຍກໍໄດ້ ໃຜຊິໄປແບບຊັ້ນ. ເຊີນລາວບໍ່ມາເລີຍເດ້ ບໍ່ຟັງຄວາມລາວ ລາວໄປເລີຍເດ້ ລາວປະດີເດ້. ບໍ່ເດີ ອົດເອົາເດີ ບັດນີ້ເດີ. ອົດຢູ່. ເອີ ໃຫ້ເພິ່ນກິນມື້ນີ້ ຖາມລາວດູ. ເຈົ້າໄດ້ຫຍັງກິນມື້ນີ້? ໜັງເຄັມ. ຊີ້ນເອັນນັ້ນນະ. ຊີ້ນເອັນ ຊີ້ນເອັນກັບໜັງເຄັມເນາະ. ໜັງເຄັມກໍມັດ ສັບໄປສັບມາເນາະ. ແຈ່ວໄດ້ມີຢູ່ບໍ່ ແຈ່ວນະ? ແຈ່ວມີຢູ່ບໍ່ ແຈ່ວ? ແຈ່ວກໍມີ ແຈ່ວກໍພິກຜົງນີ້ແຫຼະ. ຄົກສາກມັນຍັງຄົບເບິດບໍ່? ມີຢູ່ບໍ່ ເຄື່ອງແນວແຕ່ງກິນນະ ມີຄົບເບິດບໍ່? ຄົກສາກມັນຍັງກໍມີຕິ. ເອີ ມີ. ໝໍ້ແຫກແຕກກະໂປ້ມີເບິດຕິ? ມີ. ເບິ່ງຫາລະບົບ ລະບອກວ່າລະດູບາດໜຶ່ງ. ສະບາຍດີເດີ. ສອງຄອບຄົວໜຶ່ງ. ສະບາຍດີພະເອກເດີພີ່ນ້ອງ ພະເອກເພິ່ນ. ອັນ FC ອັນຄອມເມັນມາວ່າ ອັນເຄື່ອງຊັກຜ້າກັບຕູ້ເຢັນນະ ເພິ່ນວ່າບໍ່ຢາກໃຫ້ເອົາມານຳປານໃດເດ້ ຄັນເປັນໄປໄດ້ນະ. ບໍ່ເອົາມາກໍບໍ່ ຂາຍເອົາ ເພາະວ່າມັນເສຍເງິນຫຼາຍເດ້ ເອົາມານະ. ຂາຍກໍຈັກຊິໄດ້ຫຼາຍເທົ່າໃດເດ້. ເອົາ ຊິໄດ້ສ່ຳໃດກໍເອົາແຫຼະ ຄຳວ່າເອົາມານັ້ນ ມັນຊິມາໜັກຢູ່ດ້ານລາວນຳໃດ ເພິ່ນພາສີໃດ ເສຍພາສີໃຫ້ເພິ່ນໃດ. ເພິ່ນຍັງຮູ້ວ່າມາແຕ່ທຳງານ ມາແຕ່ຫາເງິນ ແຮງບໍ່ຢາກຈະເວົ້າຢູ່ ແຮງຢາກໄດ້ເລີຍເນາະ. ຫ້ວຍ ແຮງຊິເວົ້າເອົາເດ້ເນາະ. ມີແຕ່ຄິດເບິ່ງ ພິຈາລະນາເບິ່ງ ຂ້ອຍກໍແລ້ວແຕ່ເຈົ້າຕັດສິນໃຈ ຫຼືວ່າມີຊ່ອງທາງບໍ່ ຖາມເບິ່ງ ຖາມລົດຂົນສົ່ງວ່າເພິ່ນຊິເອົານຳເທົ່າໃດ ແລະບໍ່ໃຫ້ເຮົາກ່ຽວ ບໍ່ໃຫ້ເຮົາເສຍນຳອັນດ່ານເດີ່ນ ມີແຕ່ແບບມາສົ່ງເຄື່ອງເຮົາຮອດເຮືອນແຫຼະ ເທົ່າໃດ 2000 ບໍ່ ຈັ່ງຊີ້. ຄັນ 2000 ນີ້ ເອີ ພໍຢາກໃຫ້ເອົາມາຢູ່ 2000 ມັນກໍບໍ່ຂີ້ຮ້າຍປານໃດ. ເອົາ ຄິດຊະວ່າເຄື່ອງລະພັນ ຄຳວ່າກຶລື່ນຫັ້ນນີ້ ບໍ່ຢາກພ້ອມປານໃດຂ້ອຍ ເງິນເຮົາໄປຫານະ ມັນຊິໄດ້ເສຍຄ່າເຄື່ອງຫັ້ນ. ຊິໄດ້ຂາຍຖິ້ມເລີຍ ຂາຍເອົາ ຂາຍຕູ້ເຢັນຢູ່ພີ້ກໍມີເດ້ເນາະ ຕູ້ເຢັນກໍເຮັດໄດ້ຊະ. ແຕ່ແອເນາະ ແອຂ້ອຍໄປຊື້ໃໝ່ ແອຕອນນັ້ນຂ້ອຍຊື້ໃຫ້ແມ່ຂ້ອຍແດ່ ແລ້ວກະຊື້ໃຫ້ຂ້ອຍນະ ຂ້ອຍໃຊ້ລົດສ່ວນໂຕໄດ້ນະ ຍັງເສຍເຄື່ອງລະພັນພຸ້ນ. ໃຫ້ພາສີເພິ່ນນະ ຈັກໃຫ້ໄປແລ້ວ ຈັກໃຫ້ໄປແລ້ວ ເພິ່ນກວດພໍ້ ເພິ່ນ ອັນນີ້ກະບະລົດເພິ່ນກະ ເອີ ເກັບເງິນເດີ ເພິ່ນວ່າ ເຮົາກະໃຫ້ເດ້ ໄດ້ສາມວຽກເພິ່ນເນາະ. ໂອ້ ລອງຄິດເບິ່ງ ອັນນີ້ FC ແນະນຳມາ ເພິ່ນວ່າ ແລ້ວເອົາເມືອກໍເສຍຄ່າດ່ານຄ່ານັ້ນເພິ່ນຄືວ່າແຫຼ້ວ ເມືອທາງນີ້ເຂົາກໍເສຍຄືກັນ ເມືອທາງນີ້ ເສຍແພງຈັກຕິ. ລອງໃຫ້ລາວຖາມ ລອງໃຫ້ຖາມເບິ່ງ ຄັນລາວຮູ້ ລົດຂົນສົ່ງ ຂົນສົ່ງ ແບບລົດຄັນສີຂາວ ອັນເຂົາເລາະ ມາເລາະສົ່ງເຄື່ອງບ້ານເຮົາເດ້ ມາເຮືອນຈອດເຮືອນເອົາທ່ານເນາະ ອັນປ້າຍໄທນະ ແຕ່ວ່າເຂົາມາສົ່ງຮອດປະຈັກ ສົ່ງບໍ່ແພງປະຈັກ. ບໍ່ຕ້ອງຄິດອຸກໃຈເດີ ເພິ່ນຫາກະໄປມື້ດຽວແຫຼະ ເພິ່ນໄປຫານ້າບ່າວເພິ່ນນັ້ນ. ເນັດຄ້າງບໍ່? ບໍ່ ບໍ່ວ່າງ. 3 ເດືອນພໍດີຢ່າງໜ້ອຍ ຊິໄດ້ເງິນ ໄດ້ຢູ່ເງິນຈັກ 3 ເດືອນ. ຫຼືວ່າມາ ເພິ່ນທາງນັ້ນໂທວ່າງໄດ້ມາບໍ່? ຈັ່ງແຫຼະ ມາແລ້ວເຂົ້າມາ ເນາະ ນັດກັນເນາະ. ເອີ ແລ້ວເຂົ້າ ເພິ່ນເຂົ້າງານກະເດືອນ ຊິໄດ້ມາກ່ອນແຫຼະ ຊິໄດ້ມາກິນດອງແລ້ວກ່ອນ ບອກເກດເອີຍ ເພິ່ນແລ້ວເຂົ້າ. ທັງເພິ່ນແລ້ວ ທັງນີ້ແລ້ວແຫຼະ ຈັ່ງຊິໄດ້ເມືອ. ແມ່ນໆ ຢ່າງໜ້ອຍກໍເດືອນໜຶ່ງສອງເດືອນພຸ້ນແຫຼະໄປ. ເດືອນໜຶ່ງຄົນກໍແລ້ວໄປເນາະ. ກໍຊິໄດ້ເມືອ ຊິໄດ້ເມືອກ່ອນເພິ່ນຢູ່ແລ້ວນະ. ໜາວຢູ່ບໍ່ຢູ່ພຸ້ນນະ? ຍັງ ຍັງ ຖາມລາວດູ. ຍັງບໍ່ໜາວ. ຢູ່ພີ້ບອກຜົວນະແມ່. ຢູ່ພີ້ໜາວ ຢູ່ພີ້ນະ. ໄປກອດເດ້ເອີຍ ໜາວຊ້ຳຊັ້ນນະ. ມັນໜາວນະ. ຢູ່ພີ້ໜາວ ຢູ່ພີ້. ລາວຢ້ານລາວຢູ່ອີສານ ພາກອີສານ. ບໍ່ໄດ້ມາຢູ່ແລ້ວແຖວຂອງເກົ່າ. ໜາວກະ ລາວຢູ່ເຂດນອກ ແຖວທົ່ງໄຮ່ທົ່ງນາ. ລົມເລີຍແມ່ ລົມຢູ່ພີ້ ຢູ່ພຸ້ນ ພີ້ກໍລົມຄືກັນ. ໄດ້ຕຸ້ມຜ້າອຸ່ນໆເອົາກ່ອນຫັ້ນແຫຼະ. ເອີ ວ່າຈິກເຈາະແອວກັບຜົວເພິ່ນ. ໂອ້ ໜາວໆຊິກອດອຸ່ນແລ້ວ ກອດກັນເນາະ ພີ່ນ້ອງເນາະ. ເອີ ໜູນຫຍອກກັນດ້ວຍ ຍາມໜາວຊິຊັບ. ເອົາ ພີ່ນ້ອງເອີຍເນາະ ດຽວ ໜາວກໍອົດໄປກ່ອນ. ໃຫ້ນ້ອງມະນາວຄຸຍກັບຜົວເພິ່ນ. ອັນນີ້ ດຽວຕຸສິດຊິຂໍໂຕຈົບຄລິບກ່ອນບາດນີ້. ເອົາ ສະບາຍດີນ້ອງມະນາວ. ສະບາຍດີ ສະບາຍດີເດີ ກຽດເດີ. ເອົາ ຄຸຍກັນຕາມສະບາຍ. ເອົາ ສະບາຍດີເດີນ້ອງມະນາວເດີ. ມາ ເອົາໄມມາໃຫ້ອ້າຍ. ນີ້ແຫຼະ ຍັງກັງວົນຢູ່ໃດ໋ພີ່ນ້ອງເອີຍ. ບໍ່ແມ່ນວ່າບໍ່ກັງວົນ ຍັງເປັນຫ່ວງຢູ່ໃດ໋. ບໍ່ຕ່າງຈາກແມ່ລາວເດ້ ຕຸສິດກະຢ້ານເປັນນ້ຳຫົວລົມອອກກະມີເນາະ. ກະຢ່າເພິ່ງເວົ້າພີ່ນ້ອງເອີຍ ກະມີແຕ່ຄອຍບອກຄອຍສອນເອົາ. ນີ້ແຫຼະ ຕຸສິດເວົ້າຢູ່ ກະຫາຍາກໃດ໋ ຜູ້ທີ່ຊິມາບອກວ່າຮັກ ແລ້ວກະຢາກເບິ່ງແຍງນ້ອງມະນາວນັ້ນ ຫາຍາກໃດ໋ພີ່ນ້ອງເອີຍ. ຕອນນີ້ຖືກຜົວເພິ່ນບອກຢູ່ເດ້ນີ້ ຜົວບອກວ່າຢ່າໄປ ເພິ່ນວ່າ ເນາະ. ແລ້ວເຮົາຊິໃຫ້ຜູ້ທີ່ມັກມີມັກຮັກ ມັນກໍຍາກຢູ່ພີ່ນ້ອງ. ຊ່ຳເບິ່ງຄົນເບິ່ງໂຕ ແຕ່ຂໍແຕ່ວ່າເປັນຄົນດີແຫຼະ ມາມັກມາຮັກກັນນີ້ກະ ໂອ້ຍ ໂອເຄຢູ່ແຫຼະພີ່ນ້ອງເອີຍເນາະ. ເອົາ ຟັງເບິ່ງ ມີແຕ່ຝາກໃຫ້ແມ່ໄດ້ຕິດຕາມອາການ ຊິບໍ່ຄືແດ່ລະບອກເຮົາ ຈະໄດ້ໃຫ້ຜົວໄດ້ມາເຝົ້າ ມາຢູ່ນຳ. ຄັນບໍ່ຄືກະ ບໍ່ມີກະຢ່າ ເຮັດແນວໃດສະ ບໍ່ເອົາເງິນຄ່າດອງເດີ ຄັນໂຕບໍ່ຢູ່ເຮືອນເດີ ເທົ່ານັ້ນແຫຼະເນາະ. ເຮັດຫຍັງຕິ ເຮັດຫຍັງ ບໍ່ໄດ້ໃຫ້ເອົາແລ້ວ ເວົ້າບໍ່ຟັງ ບໍ່ຕ້ອງເອົາເງິນຄ່າດອງ. ແມ່ນແລ້ວ ເອົາລູກເອົາຜົວໄປ ມາບອກບໍ່ຟັງຄວາມກັນ ໄດ້ລູກໄດ້ເຕົ້າມາ ກູບໍ່ໄດ້ລ້ຽງແນ່ ກູລ້ຽງໝາ ມັນຍັງວ່າມັນເຫົ່າອະ. ບໍ່ແມ່ນໄດ້ວ່າຊິ ລ້ຽງມັນໄດ້ອອກມາແຕ່ຕູ້ ຢ່າເວົ້ານະ ຢ່າເວົ້ານະວ່າບໍ່ລ້ຽງ ແຕ່ໝາກໍຍັງລ້ຽງ ຕູ້ໄປທາງໃດຈູງແຂນຫຼານ. ເອີ ຢ່າເວົ້ານະວ່າບໍ່ລ້ຽງ ລ້ຽງລູກຜູ້ດຽວກຳພ້າແຕ່ເດັກນ້ອຍ ຊ່ຳພໍແຮງນະ ພໍຕາຍແລ້ວ. ຊ່ຳເຫັນໃນໂທລະສັບ ອັນລູກສາວເພິ່ນຊິເອົາໝາມາລ້ຽງ ໝານ້ອຍ ແມ່ຮ້າຍເດ້. ຢ່າເວົ້າ ຂໍໂທດນະພີ່ນ້ອງ ຄົນໄທດອກ ມຶງຢ່າເອົາມານະ ກູໄມ່ຊອບໝາ ເພິ່ນວ່າແມ່ ບັດເອົາມາໂລດ ລ້ຽງກອດອາບນ້ຳໃຫ້. ໂອ້ຍ ລູກສາວເພິ່ນວ່າ ນີ້ກໍຄືກັນແຫຼະວ່າ ເອີ ເອົາລູກຢ່າໃຫ້ກູລ້ຽງເດີ ກູບໍ່ໄດ້ລ້ຽງໄດ໋ວ່າ ເອີ ບໍ່ວິດຄືເກົ່າເດ້ຊະ. ໄລ່ມາໂລດ ໃຫຍ່ມາໂລດ ຕູ້ໆ ໄປທາງໃດ ຕູ້ໆ ຈູງແຂນຕິ ກິນຂະໜົມຕູ້ ຕູ້ ເຖົ້າ ເຖົ້າເອີຍ ກິນຂະໜົມບໍ່ ຈູງແຂນ ນົມ ນົມແມ່ເຖົ້າ ກິນນົມບໍ່ ຮ້ານຂະໜົມກໍໃກ້ໆ ຊ່ຳນະ ທັງລຸ່ມກໍມີ ທັງເທິງກໍມີ. ເອີ ເອົາໄດ້ເນາະ ບໍ່ຕ້ອງເອົາ. ຄັນເວົ້າ ຄັນວ່າ ຂ້ອຍກໍຊິເບິ່ງອາການເດ້ພີ່ນ້ອງ ດີກວ່າຊິບໍ່ຢາກໃຫ້ເພິ່ນຍ່າງເລາະບ້ານອີກ. ຫົວລົມອອກ ມັນຢາກ ບໍ່ແຮງແລ້ວວ່າ ອຸ້ມລູກຍ່າງ ມັນຢາກຕ່າງໂລດເດ້ ຫົວລົມອອກນີ້. ມີແຕ່ຊິໃຫ້ຜົວມາ ບໍ່ຕ້ອງເອົາເງິນຄ່າດອງ ເຮັດໄດ້ຊະ ໃຫ້ຜົວໄດ້ມາເບິ່ງ ມາບຳບັດຈິດໃຈພີ່ນ້ອງເອີຍ ບຳບັດຈິດໃຈ ບຳບັດອັນສຸຂະພາບຮ່າງກາຍ ຕ່ຈິດໃຈແມ່ນີ້ ຄັນວ່າຍາມຢາກໄປນີ້ ແມ່ນີ້ເອົາບໍ່ຢູ່ແລ້ວ ແມ່ນີ້ ຄັນຊິແລ່ນນຳກັນ ຊິໂຕນເຮືອນນຳ ກໍຢ້ານຂາຫັກ ລາວກໍໄດ້ເຖົ້າເລີຍ. ຟັງເຂົາເອີ ເພິ່ນບອກນະ ຟັງຢູ່ ຟັງຊື່ໆ ຢູ່ຊື່ໆ ບໍ່ຕ້ອງຢູ່ນະ. ກັບຜົວນີ້ ຄັນເພິ່ນເມື່ອຍນຳແລ້ວກໍເພິ່ນບໍ່ນຳໃດ. ໃຜເວົ້າຕົງໆເດີ ອັນຊິເວົ້າ ໃຜຊິຢາກໄດ້ເມຍເຖີເງາະ. ໃຜຊິເປັນບ້າຍ່າງນຳເມຍເບິດມື້ແຕ່ລະມື້ເນາະພີ່ນ້ອງ. ບ້າຕິ. ໂອ້ຍ ເປັນຄົນດີຊິວ່າຄົນເຖີເງາະບໍ່? ເອີ ຍາກເຕີບແຫຼະ ເນາະ. ຕົວເອງຈົນເວົ້າວ່າໝູ່ນັ້ນວ່າ ຜູ້ເອົາເມຍກະຊັບມັນບໍ່ເບິ່ງວ່າ ຄົນຜີພາຍເຂົາ ສາຍໜຶ່ງສາຍແລ່ນນີ້ລະໄດ້ຊະ ຄົນຜີພາຍເຂົາ ຜູ້ມັນດີຄືບໍ່ໄປຫາເອົາ ເວົ້ານະຕິ ມັນບໍ່ຟັງຄວາມເດ້. ຊ້ຳອຶດ ນັບແຕ່ມື້ນີ້ເດີ ຈົນຖ້າຜົວມາຈົນຕະຫຼອດໄປ ເວົ້າຊີ້ຊະ ອາຍຄູ່ອາຍຄົນໄດ໋ມະນາວເອີຍ. ເພິ່ນຊິພື້ນມາໄດ້ຊ່ຳນີ້ນະ ມີຕິໄດ໋. ເອົາ ປະມານນີ້ເດ້ພີ່ນ້ອງ ຢ່າງໃດກໍຝາກແມ່ເດີ ສັງເກດເດີເນາະ. ເອົາ ສະບາຍດີພີ່ນ້ອງເອີຍ.